ສະບາຍດີພໍ່ແມ່ພີ່ນ້ອງປະຊາຊົນລາວທີ່ເຄົາລົບຮັກ. ປະເທດລາວເປັນປະເທດທີ່ທຸກຍາກລຳບາກ ແລະ ໄດ້ຖືກຈັດຢູ່ໃນປະເທດທີ່ດ້ອຍພັດທະນາມາດົນນານ. ພາຍໃຕ້ການນຳພາຂອງພັກລັດອັນສະຫຼາດສ່ອງໃສ ທີ່ເຄີຍໄດ້ກ່າວໄວ້ວ່າ ປະເທດລາວຈະຫຼຸດພົ້ນອອກຈາກປະເທດຄວາມທຸກຍາກ ແລະ ດ້ອຍພັດທະນາໃນປີ 2010 ແຕ່ກໍເປັນໄດ້ພຽງຄຳເວົ້າ. ພັກລັດກໍໄດ້ປ່ຽນວັນເວລາມາເປັນປີ 2015 ແຕ່ກໍບໍ່ມີຫຍັງເກີດຂຶ້ນອີກເຊັ່ນເຄີຍ. ບັດນີ້ໄດ້ມີຄຳເວົ້າຄຳໃໝ່ເກີດຂຶ້ນອີກວ່າ ປະເທດລາວຈະຫຼຸດພົ້ນອອກຈາກປະເທດດ້ອຍພັດທະນາ ແລະ ຄວາມທຸກຍາກໃຫ້ໄດ້ໃນປີ 2020. ຢາກໃຫ້ພໍ່ແມ່ພີ່ນ້ອງປະຊາຊົນລາວຄິດທົບທວນເບິ່ງວ່າ ສິ່ງນັ້ນຈະເປັນໄປໄດ້ຫຼືບໍ່? ເພາະວ່າເຫຼືອພຽງອີກເວລາອີກ 3 ປີ ກໍຮອດປີ 2020 ແລ້ວ. ປັດຈຸບັນປະເທດລາວກໍບໍ່ແຕກຕ່າງຫຍັງຈາກປີທີ່ຜ່ານມາ. ບາງເຂດກໍບໍ່ມີຖະໜົນຫົນທາງ, ບາງບ່ອນໂຮງຮຽນໂຮງໝໍຍັງບໍ່ມີ. ປະຊາຊົນລາວຢູ່ຫຼາຍເຂດຍັງທຸກຍາກລຳບາກ, ແຖມຍັງຖືກຂູດຮີດກົດຂີ່ຂົ່ມເຫງ. ຄ່າຄອງຊີບສູງຕ່າງຈາກລາຍໄດ້ທີ່ຄ່ອນຂ້າງຕ່ຳ. ຄົນລາວຈຳນວນຫຼວງຫຼາຍຍັງຕ້ອງອາໄສໄປທຳມາຫາກິນຢູ່ປະເທດອື່ນ, ສ່ວນໃນປະເທດກໍຢູ່ແບບຫາເຊົ້າກິນຄ່ຳ. ສຳລັບພາກລັດແລ້ວ, ທຸກມື້ນີ້ແມ່ນຈົນປັນຍາ, ນຳພາປະເທດຊາດ ແລະ ປະຊາຊົນໄປຕິດໜີ້ຕິດສິນ, ລວມແລ້ວເປັນເງິນບໍ່ຕ່ຳກວ່າ 10,000 ລ້ານໂດລາສະຫະລັດ. ແບບນີ້ບໍທີ່ຈະຫຼຸດພົ້ນອອກຈາກຄວາມທຸກຍາກພາຍໃນເວລາອີກ 3 ປີ? ເພາະເຫຼືອເວລາອີກ 3 ປີກ່ອນຈະຮອດປີ 2020, ການໃຊ້ໜີ້ 10,000 ລ້ານໂດລາສະຫະລັດຄົງບໍ່ໝົດແນ່ນອນ. ສ່ວນຊັບສົມບັດຂອງຊາດຕະຫຼອດໄລຍະເວລາ 40 ກວ່າປີທີ່ຜ່ານມາ, ພາກລັດກໍໄດ້ຂາຍຈົນໝົດແລ້ວ, ທັງປ່າໄມ້, ບໍ່ເງິນບໍ່ຄຳ, ໄຮ່ນາຕາກ້າຂອງປະຊາຊົນ, ແຕ່ກໍບໍ່ມີຫຍັງເກີດຂຶ້ນ. ໂຮງຮຽນໂຮງໝໍກໍຍັງຄືເກົ່າ, ຖະໜົນຫົນທາງກໍຍັງຄືເກົ່າ, ແຖມນຳພາຊາດເປັນໜີ້ເປັນສິນອີກຊ້ຳເຕີມ. ສ່ວນການສຳປະທານເຂດເສດຖະກິດພິເສດ ແລະ ເຂື່ອນໄຟຟ້າ ກໍຍັງຢູ່ໃນໄລຍະສຳປະທານ. ເຂື່ອນໄຟຟ້າ ແລະ ເຂດເສດຖະກິດພິເສດ ຍັງຕົກເປັນຂອງຊາດອື່ນຢູ່ໃນໄລຍະນີ້. ປະຊາຊົນລາວຍັງຈົດຈຳເລື່ອງໜຶ່ງໄດ້ຢູ່ບໍ່ວ່າ ພາກລັດໄດ້ເປັນໜີ້ຄ່າໄຟຟ້າ ແລະ ພາກລັດໄດ້ເປັນໜີ້ຄ່າຖະໜົນຫົນທາງ? ແບບນີ້ຈະແມ່ນຄືພາກລັດເວົ້າ ຫຼື ຫຼອກລວງປະຊາຊົນເທົ່ານັ້ນແມ່ນບໍ່?